ສະບາຍດີທຸກທ່ານ, ມື້ນີ້ຂ້າພະເຈົ້າຈະພາໄປທຳບຸນຢູ່ທີ່ວັດນາຍາງ ທາງຂຶ້ນພູເຂົາຄວາຍ ເປັນງານບວງສວງປູ່ອົງດຳ ປູ່ອົງດຳ ແລະ ປູ່ສີສຸດໂທເນາະ ຢູ່ທີ່ວັດນາຍາງ ທາງຂຶ້ນພູເຂົາຄວາຍ. ສະຖານທີ່ໄປກໍຈະ ທາງກໍຈະປະມານນີ້ເນາະ ເປັນທາງແດງ ຈາກທາງດຳເຂົ້າໄປກໍບໍ່ໄກປານໃດ ປະມານຫຼັກກວ່ານີ້ແຫຼະ ບໍ່ໄກປານໃດ. ໄປທາງເມືອງທຸລະຄົມ ແຂວງວຽງຈັນ ແລ້ວກໍຈະມີແຍກລ້ຽວເຂົ້າໄປເນາະ. ອັນນີ້ມາຮອດວັດແລ້ວເນາະ ສະຖານທີ່ກໍຈະປະມານນີ້. ອັນນີ້ຈະເປັນລານທຳ ບ່ອນທີ່ເພິ່ນຈະສົມໂພດເນາະ ອະທິຖານ ອະທິຖານຈິດ ແລ້ວກະອອກຕົນຍາດໂຍມຈະພາກັນນັ່ງທຳພິທີຢູ່ນີ້ເນາະ. ຫຼັງຈາກນັ້ນເຮົາລົງມາເບິ່ງອົງປູ່ດຳອົງແສນ ແລະ ປູ່ສີສຸດໂທເນາະ. ອັນນີ້ຈະເປັນລານບວງສວງທີ່ເພິ່ນຈະທຳພິທີເປີດເບີກເນດເນາະ ທຳພິທີບວງສວງເຈົ້າປູ່ ແລະ ເຈົ້າ ອັນນ່າ ປູ່ອົງດຳ ແລະ ເຈົ້າປູ່ສີສຸດໂທເນາະ. ຫຼັງຈາກນັ້ນແລ້ວກະກະກຽມອ້າຍໃຫຍ່ເນາະ ຫຼືວ່າອາຈານໃຫຍ່ເນາະ ເພິ່ນເປັນຜູ້ເບີກພິທີທຳບວງສວງ. ຂ້າພະເຈົ້າກະຍິນດີ ແລ້ວກະດີໃຈຫຼາຍທີ່ວ່າໄດ້ຮ່ວມງານພິທີບວງສວງຄັ້ງຍິ່ງໃຫຍ່ໃນເທື່ອນີ້ເນາະ ເພື່ອຖວາຍແດ່ວັດວາອາຮາມ ແລະ ອອກຕົນຍາດໂຍມຜູ້ທີ່ມີຈິດໃຈໃສສັດທາເນາະ ຕໍ່ອົງປູ່ທຸກອົງເນາະ ແລະ ພະຍານາໂຄທຸກອາດທຸກອົງ ທຸກຈິດທຸກຍານ ຢູ່ ນະ ສະຖານທີ່ວັດນາຍາງແຫ່ງນີ້ເນາະ. ອັນນີ້ກໍຄືເປັນເຄື່ອງທີ່ວ່າກະກຽມທີ່ຈະທຳພິທີບວງສວງໃນຕອນແລງເນາະ ເວລາ 6 ໂມງ ຈະເປັນການເລີ່ມທຳພິທີ. ຈາກນັ້ນຮອດເວລາ 6 ໂມງແລ້ວກະເຊີນເຈົ້າພາບເຈົ້າສັດທາເພິ່ນເນາະ ຈູດທຽນໄຊ ເພື່ອທຳພິທີເບີກບວງສວງ. ຈະມີການຟ້ອນລຳເນາະ ແລ້ວກະຫຼາກຫຼາຍເນາະ ກິດຈະກຳຫຼາກຫຼາຍປະເພນີ ກໍຄືການແຫ່ນາກ ແຫ່ເຈົ້າປູ່ສີສຸດໂທ ເພື່ອລະນຶກ ແລ້ວກະນອບນ້ອມເຖິງຄຸນງາມຄວາມດີເນາະ ຂອງເຈົ້າປູ່. ງາມແທ້ງາມວ່າ ຂ້ານ້ອຍ ຫຼືວ່າຂ້າພະເຈົ້າເນາະ ຂອບໃຈມາຍັງອາຈານໃຫຍ່ເນາະ ທີ່ໃຫ້ໂອກາດຂ້າພະເຈົ້າໄດ້ຮ່ວມງານພິທີບວງສວງໃຫຍ່ໃນຄັ້ງນີ້ເນາະ ເພື່ອຖວາຍແດ່ວັດວາອາຮາມ ສະຖານທີ່ສັກສິດແຫ່ງນີ້. ນາງລຳກໍຈະເປັນທີມງານຂອງອາຈານໃຫຍ່ເລີຍເນາະ ມີແຕ່ຜູ້ງາມໆ ລຳກໍງາມໆແດ່ ຜູ້ໃດກໍຟ້ອນອອນຊອຍຂະໜາດ ເຫັນບໍ່ ສະອອນເນາະ ສະອອນເພິ່ນແບບ ມີແຕ່ຄົນງາມໆ. ຫຼັງຈາກເພິ່ນລຳເນາະ ເພິ່ນລຳແລ້ວ ແລ້ວກໍຄືຈັກໜ້ອຍກໍຊິໄດ້ເປົ່າສັງ ເປົ່າສັງ ແລ້ວກະເປັນຖືວ່າກະຈົບພິທີເນາະ. ຜູ້ຟ້ອນກະຟ້ອນ ຜູ້ລຳກະລຳ ມີແຕ່ຜູ້ງາມ. ຂ້າພະເຈົ້າດີໃຈຫຼາຍທີ່ວ່າໄດ້ຮ່ວມງານນຳອາຈານໃຫຍ່ເນາະ. ເພິ່ນຈະເປັນຜູ້ໜຶ່ງທີ່ວ່າມີຄວາມສັດທາເນາະ ຕໍ່ຄູບາອາຈານທາງສາຍພະພຸດພະທຳ ສາຍນາໂຄນາຄາ. ຫຼັງຈາກນັ້ນເຮົາກໍຈະຂຶ້ນມາລານທຳ ບ່ອນທີ່ຕຽມຈະສົມໂພດ ອັນຈະເປັນສະຖານທີ່ນັ້ນ. ບັດນີ້ຮອດເວລານາທີແລ້ວເນາະ ເຖິງເວລານາທີສົມໂພດແລ້ວ. ຕອນນີ້ຈະເປັນເວລາ 10 ໂມງເນາະ ເລີ່ມທຳພິທີສົມໂພດພະພຸດທະຮູບ ອົງທີ່ຢູ່ຕໍ່ໜ້າຂ້າພະເຈົ້າທີ່ໄດ້ຖ່າຍໄວ້ນີ້ເນາະ ແລ້ວກໍຈະມີອີກອົງໜຶ່ງຢູ່ທີ່ພຸດທະສີມາເນາະ ຢູ່ທີ່ລຸ່ມ ດ້ານລຸ່ມຈະມີອີກອົງໜຶ່ງ. ຕົວນີ້ຈະເປັນອີກອົງໜຶ່ງເນາະ. ຄົນຫຼາຍເດ້ທຸກຄົນ ແຕ່ວ່າເຂົາເຈົ້າຈະຢູ່ທາງລຸ່ມ ເພາະວ່າສະຖານທີ່ວັດນາຍາງແຫ່ງນີ້ນະ ກວ້າງຂວາງແຮງເນາະ. ຈາກນັ້ນກໍຕອນເຊົ້າກໍຈະເປັນພິທີໃສ່ບາດຢາດນ້ຳ ກໍຖືວ່າເປັນອັນເສັດງານພິທີສົມໂພດພະຍົກຍອດຊ່ອຟ້າ ແລະ ພິທີບວງສວງນາໂຄນາຄາຕາມຮີດຕາມຄອງເນາະ. ຝາກກົດໄລກົດແຊແດ່ເດີທຸກຄົນ ຝາກກົດໄລກົດແຊແດ່. ຢ່າລືມເນາະ ຜູ້ໃດທີ່ໄດ້ມາປະເທດລາວກໍຢ່າລືມມາທ່ຽວສະຖານທີ່ສັກສິດອີກແຫ່ງໜຶ່ງເດີ ທີ່ວັດນາຍາງ ທາງຂຶ້ນພູເຂົາຄວາຍເດີທຸກຄົນ. ຖ້າຜູ້ໃດໄດ້ມາ FC ທາງຝັ່ງໄທ ຫຼືວ່າຕ່າງປະເທດໄດ້ເບິ່ງເນາະ ກໍຂໍເຊີນຊວນຮ່ວມຊົມບາລະມີທາງວັດວາອາຮາມພຸດທະສາສະໜາທາງເມືອງລາວໄດ້ເດີ.